ະສາມແມ່ລູກພວກເຮົາກໍຈະພາກັນເດີນທາງກັບບ້ານມາເລເຊຍແລ້ວເນາະທຸກຄົນ. ຢູ່ລາວ 1 ເດືອນກັບອີກ 2 ມື້ເນາະ. ຕອນນີ້ພວກເຮົາກໍຈະພາກັນຕໍ່ຄິວເນາະ ເພື່ອເຂົ້າໄປເຊັກອິນເນາະ. ແລ້ວພວກເຮົາກໍຈະເດີນທາງດ້ວຍແອເອເຊຍກົວລາລຳໂປທຸກຄົນ. ສຳລັບໃຜເນາະ ທີ່ຢາກເຂົ້າມາເລເຊຍໂດຍບໍ່ໄດ້ແຕ່ງດອງ ຫຼືວ່າມາທ່ຽວເນາະ ຕ້ອງມີເອກະສານຫຍັງແດ່ເນາະ. ດຽວແມ່ມຸ້ຍຈະບອກວ່າມີເອກະສານຫຍັງແດ່ເດີ. ໜຶ່ງ ທຸກຄົນຈະຕ້ອງໄດ້ລົງທະບຽນ MAC ກ່ອນ, ຖ້າມຸ້ຍເວົ້າຜິດຂໍອະໄພເດີ. ແລ້ວກະຈະມີຕົວປີ້ຍົນໄປກັບເນາະ. ສຳລັບຜູ້ໃດທີ່ມາທ່ຽວກະລາຍລະອຽດຕາມນີ້ເລີຍເນາະທຸກຄົນ. ຈະຕ້ອງໄດ້ລົງທະບຽນ MAC ກ່ອນ ແລ້ວກະມີຕົວເຄື່ອງບິນໄປກັບເນາະທຸກຄົນ. ມີເທົ່ານີ້ລະທຸກຄົນ. ຂ້ອຍຕັ້ງໃຈໄປຖາມພະນັກງານແອເອເຊຍມາໃຫ້ພວກເຈົ້າເລີຍເດ້ນີ້ນະ. ຫຼັງຈາກຂຶ້ນເຄື່ອງມາແລ້ວເນາະ ລູກໆຂ້ອຍກະຫິວຊິແຕກອີກແລ້ວພີ່ນ້ອງ. ອັນນີ້ກໍຈະເປັນຂອງຂ້ອຍເດີ ເປັນໝາລ່າທັງ ເຮົາຕ້ອງກິນແບບເຜັດໆແຊບໆ. ສ່ວນຂອງນ້ອງຍິບຊີກໍຈະເປັນໂຈກ. ນ້ອງຍິບໂຊກໍກິນເຂົ້າ ກໍຊິກິນຫຼືຊິຮາກດູນີ້. ໂອ້ຍ ລູກຂ້ອຍອີ່ຕົນ. ນ້ອງຍິບຊີກະ ຕອນເຊົ້າແມ່ມຸ້ຍຈະໃຫ້ກິນອາຫານເຊົ້າກ່ອນເນາະ ເພື່ອສຸຂະພາບ. ຂອງລູກໆກໍຈະເປັນໂຈກເນາະ ບໍ່ແມ່ນຮາກ ຂໍໂທດ. ນ້ອງຍິບຊີກໍກິນແບບມີຄວາມສຸກເນາະ. ສ່ວນແມ່ມຸ້ຍກໍຈະກິນໝາລ່າທັງທຸກຄົນ. ຂຶ້ນຍົນນີ້ແມ່ມຸ້ຍຈະກິນມາມ່າ ບໍ່ຊັ້ນກໍຈະກິນເປັນໝາລ່າທັງເນາະທຸກຄົນ. ກະແຊບກະຫຍັງຢູ່ໃດ. ແລະສາມແມ່ລູກພວກເຮົາກໍກິນແບບແຊບໄປເລີຍເນາະທຸກຄົນ. ກິນໄປກິນມາເພິ່ນກໍປ້ອນກັນເນາະ. ເດ ຍາມເພິ່ນຖືກກັນເດ້ ຕອນຜິດກັນກູວ່າປານຊິກິນກັນພຸ້ນໃດ. ໂອ້ຍເນາະ ຂ້ອຍກິນໄປກິນມາກະໄດ້ນັ່ງລົມກັບລູກເນາະ ໃຫ້ລູກປ່ຽນນິໄສເນາະ ເພາະວ່າລູກກະໃຫຍ່ເປັນສາວລະເດ້. ແນວໃດປ່ຽນໄດ້ກະປ່ຽນ. ລູກວ່າໂອເຄວ່າຊັ້ນ. ນັ່ງຍົນພຽງແຕ່ 2 ຊົ່ວໂມງ 50 ເນາະທຸກຄົນ ຈາກລາວມາມາເລເຊຍເນາະທຸກຄົນ. ຫຼັງຈາກນັ້ນເນາະ ພວກຂ້ອຍກໍຈະພາກັນໄປສະແຕັມປຶ້ມເນາະ ແຕ່ວ່າບໍ່ໄດ້ຖ່າຍວິດີໂອເດີ ເພິ່ນບໍ່ໃຫ້ຖ່າຍເນາະ. ຈະຕັດພາບກໍຄືມາຮັບກະເປົາເລີຍຈ້າ ແລ້ວກໍຈະຍ່າງອອກໄປຫາຄຸນສາມີຈ້ະ. ຄຸນສາມີຢູ່ໃສນໍ ເຫັນເມຍບໍ່ນໍ? ໂອ້ຍໆ ຢູ່ນີ້ເດ້ຜົວຂ້ອຍນະ. ໂອ້ຍ ກະບໍ່ເບິ່ງເມຍແດ່ເນາະ ພໍ່ເຖົ້າຫົວລ້ານເອີຍ. ພໍຍ່າງອອກມາ ລູກສາວບອກວ່າ ແມ່ຕ້ອງການຄວາມຫວານເຂົ້າໄປໃນຕົວ. ປາດ ທຸກຄົນ ປານນັ້ນວ່າ ແມ່ ລູກກັບມາເລເຊຍ ລູກຈະລົດຫຸ່ນ. ເບິ່ງດູ ເບິ່ງເອົາພີ່ນ້ອງເອີຍ. ໂອ້ມາຍກອດ ຮັບໄມ່ໄດ້ ລູກສາວຄົນສວຍຂອງແມ່ ມັນຈະອ້ວນໃດລູກ ໂອ້ຍ. ຫຼັງຈາກນັ້ນ ຄຸນພໍ່ບອກວ່າຫິວເຂົ້າ ກໍເລີຍພາກັນມາກິນອີ່ຫຍັງກໍໄມ່ຮູ້ໄມ່ຊີ້ ອາຫານຂອງຄົນໄຕ້ຫວັນໝີ່ຊົ່ວວ່າຊັ້ນທຸກຄົນ. ນີ້ລະໜ້າຕາຂອງໝີ່ຊົ່ວກະໄດ. ຫຼັງກິນເຂົ້າກິນນ້ຳແລ້ວລະ ພວກຂ້ອຍກໍຈະພາກັນເດີນທາງກັບບ້ານໂຢໂຮເນາະທຸກຄົນ 100 ປາຍກິໂລ ບາວໆ. ນີ້ລູກຜູ້ຊາຍຕົວຈິງ ຍົກເອງ ຜົວບໍ່ຕ້ອງ ມຸ້ຍຈັດການເອງເດ້. ຂ້ອຍວ່າລະ ເຈີມຸ້ຍສະຢ່າງເຮັດເອງຈ້າ ໃຈນັກເລງພໍນະຈ້າຜົວຈ້າ. ໄປທຸກຄົນ ເດີນທາງກັບບ້ານໂຢໂຮໄປກັບແມ່ມຸ້ຍເນາະທຸກຄົນ. ຄືມື້ນີ້ແມ່ມຸ້ຍຈະຂັບລົດກັບບ້ານເອງເນາະ ຈະຂັບລົດຄົນລະຄັນກັບສາມີເນາະ. ສ່ວນສາມີເພິ່ນຈະໄປແລ່ນເອກະສານເລື່ອງການຮຽນໃຫ້ລູກເນາະ. ເພາະສະນັ້ນ ມຸ້ຍຕ້ອງຂັບລົດເອງ ເຖິງວ່າຂ້ອຍຊິເກັບດາກເລືອເພຍ ຄືມັນຕ້ອງສູ້ນະທຸກຄົນນີ້ນະ ສູ້ກັບຖະໜົນນີ້ລະ ວ່າມັນຈະຫຼົງບໍ່ເນາະ. ແລ້ວກໍຕ້ອງມາເສຍເງິນຄ່າທາງດ່ວນ ແລ້ວກໍທາງໃຈ ບໍ່ຊັ້ນກັບບ້ານໂຢໂຮບໍ່ໄດ້ເດ້ພີ່ນ້ອງ. ແລະມຸ້ຍກໍຈະຂັບລົດແບບຊິວໆກັບບ້ານຈ້າ. ແຕ່ວ່າອະໄລທຳໄມລົດຕິດ ກູວ່າລະນະ. ໂອ້ຍເນາະ ແບບນີ້ລົດຕິດມີສອງກໍລະນີ ເຮັດທາງກັບລົດຕຳກັນ ນັ້ນກໍຄື ອັກຊິເດັນ ກູວ່າຄອນເຟີມແນ່ນອນ. ມຶງວ່າຈັ່ງໃດ? ນີ້ ກູເຫັນລະ. ລົດຫຍັງລະບັດນີ້? ໂອ້ຍ ຕາຍລະ. ລົດພ່ວງທຸກຄົນ. ລົດພ່ວງກັບລົດອັນທີ່ວ່າເຂົາເຈົ້າເຮັດຖະໜົນ ເຂົາເຈົ້າເຮັດທາງນີ້ນະ. ຂ້ອຍວ່າລະ ນັ້ນ ລົດຕຳກັນອະຫຼີອະຫຼໍ ຕາຍລະ. ຂໍໃຫ້ທຸກຄົນປອດໄພເດີທຸກຄົນ. ຂັບຂີ່ແບບລະມັດລະວັງກັນແດ່ ຢ່າຟ້າວຢ່າຟາງຫຼາຍເດ. ຂ້ອຍວ່າລະ ລົດພ່ວງກັບລົດພວກເຮັດທາງ ຂ້ອຍວ່າລະ. ໂອ້ຍ ຕາຍເນາະ. ຂໍໃຫ້ທຸກຄົນປອດໄພເດີທຸກຄົນ. ຂັບຂີ່ກະພາກັນລະມັດລະວັງແດ່ເນາະ. ຈົ່ມຫຼາຍ ແປັບດຽວຮອດບ້ານລະທຸກຄົນ. ບັດນີ້ຊິເຂົ້າເຂດຕັງກາ ໂຢໂຮ ໂອ້ມາຍກອດ ກູເມື່ອຍແທ້ເມື່ອຍວ່າຕອນນີ້ນະທຸກຄົນ. ກ່ອນຊິເຂົ້າບ້ານກູ ກູກໍຕ້ອງມາໄດ້ມາເສຍອັນຄ່າທາງດ່ວນທາງໃຈອີກແລ້ວ ຊິເກັບໄປຮອດຊິເດີມາເລເຊຍ. ເງິນກູນີ້ມັນຊິບໍ່ມີລະເດ້ທຸກຄົນ. ໂອເຄ ຄລິບນີ້ກະຂໍລາໄປກ່ອນນະທຸກຄົນ. ຮອດບ້ານໂຢໂຮຕັງກາແລ້ວ ແລ້ວເຈີກັນໃໝ່ເດີ.